ຜູ້ສະໝັກຮັກໝັ້ນບໍ່ຫວັ່ນໄຫວ ຫ່ວງໃດໜໍ ຈະເທົ່າຫ່ວງດັ່ງດວງໃຈ ທີ່ແມ່ໃຫ້ກັບລູກທຸກເວລາ. ຍາມລູກຄືນ ແມ່ກໍຄົງຕົ້ມຫຼາຍເທົ່າ, ຍາມລູກເສົ້າ ແມ່ຍິ່ງໂສກວິໂຍກກວ່າ, ຍາມລູກຫາຍ ແມ່ເປັນຫ່ວງຄອຍດວງຕາ, ຍາມເຈົ້າມາ ແມ່ລົດໝົດຫ່ວງໃຍ. ຈະມີລູກຫຼາຍກໍເຊື່ອແມ່, ຮັກໝູ່ຮັກເພື່ອນຫຼາຍກໍຮັກພໍ່ຮັກແມ່, ຈື່ວັນເກີດຂອງໝູ່ໄດ້ແມ່ນຢຳກວ່າວັນເກີດຂອງແມ່, ຊື້ຂອງຂວັນໃຫ້ໝູ່ຫຼາຍກວ່າຊື້ຂອງຂວັນໃຫ້ແມ່, ເວົ້າກັບໝູ່ ເວົ້າກັບແຟນ ໂດຍຖ້ອຍຄຳທີ່ໄພເລາະອ່ອນຫວານ, ແຕ່ເວົ້າກັບແມ່ ເວົ້າກັບພໍ່ ໂດຍຖ້ອຍຄຳທີ່ຫຍາບຄາຍ. ແລ້ວລູກຈະມີເວລາໃດຕອບແທນພະຄຸນຂອງແມ່, ຕອບແທນພະຄຸນຂອງພໍ່? ເພາະເມື່ອແມ່ຍັງມີຊີວິດຢູ່, ລູກບໍ່ເຄີຍສົນໃຈ, ບໍ່ເຄີຍຫ່ວງໃຍ, ບໍ່ເຄີຍເຊື່ອຟັງຄຳສັ່ງສອນຂອງແມ່ເລີຍ.